ເຄເນາະ ສະບາຍດີ ສະບາຍດີທຸກຄົນ. ມື້ນີ້ກະທາງບ່າວສີລັດເນາະ ກະພາມາໂອ້ລົມກັບສາວໂສດໜ້າໃໝ່ທຸກຄົນມື້ນີ້ເນາະ ກະເປັນຄັ້ງແລກເນາະນ້ອງຫຼ້າເນາະ. ໂດຍ ມີຊື່ວ່າຈັ່ງໃດເນາະ? ຊື່ມີ ຊື່ມີບໍ? ອາຍຸຈັກປີແຫຼະ? 19 ອາຍຸ 19 ປີ. ເປັນຜູ້ສາວທີ່ແບບວ່າກຳລັງຂຶ້ນທຸກຄົນເນາະ ເປັນຜູ້ສາວແບບໄວລຸ້ນໄວລຸ້ນເນາະ. ນ້ອງມີ ປັດຈຸບັນນີ້ໄດ້ເຮັດຫຍັງແດ່ທຸກມື້ນີ້? ເຮັດວຽກ ເຮັດວຽກ. ໂດຍ ເຮັດວຽກຢູ່ໃສ? ເຮັດຢູ່ສະຫວັນ ຢູ່ສະຫວັນ. ເປັນວຽກຫຍັງເນາະ? ຕາມໂຮງງານ ເປັນສາວໂຮງງານ. ໂຮງງານກ່ຽວກັບຫຍັງເດ້? ກັບຜະລິດເຄື່ອງ ຜະລິດເຄື່ອງ ຄ້າຍໆແບບໂຮງງານຕັດຫຍິບນີ້ບໍ? ຄ້າຍໆ ອໍ ໂດຍໆ ເຮັດດົນແລ້ວບໍ່? ໄດ້ປີໜຶ່ງແລ້ວ ໄດ້ປີໜຶ່ງແລ້ວ. ໂດຍ ໂອ້ 19 ປີນີ້ຮຽນຮອດໃສນີ້? ຮອດແຕ່ ມ.6 ຮອດແຕ່ ມ.6 ບໍ່ໄດ້ຕໍ່ ມ.7 ຊ້ຳ. ເປັນຈັ່ງໃດຄືບໍ່ຕໍ່ ມ.7 ປີດຽວໜຶ່ງ? ກໍມັນກະແມ່ສົ່ງບໍ່ໄຫວ ສູ້ທຶນ ບໍ່ມີທຶນບໍ? ໂດຍ ເພາະວ່າໃນການຮ່ຳຮຽນນີ້ກໍມັນຕ້ອງໃຊ້ທຶນເນາະ. ໂອ້ ຄິດເສຍດາຍຢູ່ບໍ່? ບໍ່ ເປັນແນວໃດ? ເລືອກເອງ ເອີ ເລືອກເອງ. ຄືໃຈນີ້ມັກໃນການຫາເງິນກວ່າການຮຽນບໍ? ຄືວ່າແລ້ວເຮົາຮຽນມາເຮົາກໍມີຄວາມຮູ້ແຫຼະເນາະ. ແລະນ້ອງເດ ຢູ່ໃນເຮືອນມີເອື້ອຍນ້ອງກັນຈັກຄົນນະ? ມີອ້າຍຜູ້ໜຶ່ງ ອ້າຍຜູ້ໜຶ່ງ. ໂດຍ ນ້ອງເປັນລູກສາວຫຼ້າບໍ? ໂອ້ ໂດຍໆ ທັງໝົດກໍຄືມີອ້າຍນ້ອງກັນສອງຄົນເນາະ ມີອ້າຍ ແລ້ວກໍຄືມີນ້ອງນີ້. ເປັນຈັ່ງໃດທີ່ຜ່ານມາ ເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ ບໍ່ເຄີຍເນາະ. ໂດຍ ເຄີຍມີແຟນບໍ່? ມີ ຊິວ່າມີແຟນກໍບໍ່ມີ ມີແຕ່ຄົນເຂົ້າມາລົມຊື່ໆ ລົມຊື່ໆ. ໂດຍ ໂດຍໆ ແບບລົມແຊັດກັນ ແຕ່ວ່າຍັງບໍ່ທັນແບບຄົບຫາກັນເນາະ. ໂດຍໆ ແລ້ວຄືມື້ນີ້ຄືນ້ອງອອກມາເປີດໃຈໃນມື້ນີ້ເນາະ ຢາກມີແຟນບໍ່ ຫຼືຢາກມີຄົນມາສ້າງຄອບຄົວນຳກັນ? ກໍຢາກໄດ້ຄົນພາສ້າງ ຢາກໄດ້ຄົນພາສ້າງເນາະ. ຄືນ້ອງອາຍຸ 19 ປີ ແລະຄົນທີ່ຊິເຂົ້າມາລົມມາຈີບນ້ອງນີ້ຕ້ອງອາຍຸຫຼາຍປານໃດ? ຢາກໄດ້ຄົນທີ່ເປັນຜູ້ໃຫຍ່ກວ່າ ເປັນຜູ້ໃຫຍ່ກວ່າ. ໂດຍ ຄືມີອາຍຸຫຼາຍກວ່າເຮົາແມ່ນບໍ່? ແລ້ວກະມີນິໄສເປັນຜູ້ໃຫຍ່ ເປັນຜູ້ນຳພາເນາະ. ຕ້ອງຈຳກັດໄວ້ອີກບໍ່? ປະມານເທົ່າໃດ ເທົ່າໃດ? ບໍ່ໄດ້ຈຳກັດ ໄດ້ໝົດ. ບໍ່ຕ້ອງຈຳກັດເນາະ. ໂດຍ ເພາະວ່າເຮົາກໍບໍ່ຮູ້ວ່າສາມີໃນອະນາຄົດເຮົາເນາະ ຈະອາຍຸຫຼາຍປານໃດເນາະ. ໂດຍ ໂດຍໆ ແລະຕ້ອງເລືອກຢູ່ບໍ່ວ່າຕ້ອງເປັນຄົນໄທຄົນລາວເຮົາ? ໄດ້ເບິດ ໄດ້ເບິດເນາະ. ໂດຍ ທຸກຄົນເນາະ ຄືນ້ອງແບບບໍ່ໄດ້ຈຳກັດອາຍຸຊີ້ເນາະ ຖ້າເກີດວ່າເພິ່ນນີ້ເຄີຍມີເມຍມາກ່ອນເນາະ ຫຼືວ່າອາດຈະມີລູກຕິດໃນປັດຈຸບັນນີ້ ນ້ອງກໍຊິຮັບເພິ່ນໄດ້ບໍ່? ໜ້າຈະຮັບໄດ້ຢູ່ ຮັບໄດ້ຢູ່ແມ່ນບໍ່? ເຄີຍລົມບໍ່ຄົນທີ່ມີອາຍຸຫຼາຍກວ່າເຮົາ? ຍັງບໍ່ເຄີຍ ບໍ່ເຄີຍຈັກເທື່ອ. ໂດຍ ທີ່ຜ່ານມາເຄີຍຄຸຍນີ້ຄືຄົນລຸ້ນລາວຄາວດຽວກັນເນາະ. ກະລຸ້ນອ້າຍກໍມີຢູ່ ມີຢູ່ແມ່ນບໍ່? ໂດຍ ລຸ້ນອ້າຍນະປະມານໃດທີ່ນ້ອງລົມ? 20 ປາຍ 20 ປາຍ. ໂອ້ ໂດຍໆ ແຕ່ຖ້າວ່າລອບນີ້ ຖ້າວ່າມີຄົນແບບວ່າຮັກ ແລະເອັນດູເຮົາເນາະ ຂໍເປັນຄົນທີ່ແບບວ່າມີອາຍຸຫຼາຍກວ່າເຮົາເນາະ ສັກ ຖ້າລຸອາຍຸ 20 ປາຍປີນີ້ກໍຍັງໄດ້ຢູ່ບໍ່? ອາຍຸ 20 ປາຍປີນີ້ນະ ຜູ້ບ່າວຫັ້ນນະ ໄດ້ຢູ່ເນາະ. ໂດຍໆ ໃນການທີ່ວ່ານ້ອງຕ້ອງການຄົນທີ່ຈະພາສ້າງເນາະ ຖ້າເກີດວ່າຄົນທີ່ເຂົ້າມາຈີບນ້ອງເພິ່ນອາຍຸຫຼາຍຫັ້ນນະ ແລະເພິ່ນນີ້ບໍ່ຢາກໃຊ້ເວລາຄຸຍກັນນີ້ດົນນີ້ນະ ນ້ອງຊິມີຄວາມພ້ອມໃຫ້ເພິ່ນຢູ່ບໍ່? ຄຸຍກັນປະມານສັກເດືອນສອງເດືອນນີ້. ກໍຢາກດົນ ປະມານດົນປານໃດ ສຳລັບຕົວນ້ອງຈັ່ງຊິພ້ອມ? ປີໜຶ່ງ ປີໜຶ່ງແມ່ນບໍ່? ເບິ່ງໃຈກັນປີໜຶ່ງເນາະ. ໂດຍ ຖ້າເກີດຄົບປີໜຶ່ງແລ້ວນີ້ ຈັ່ງຄ່ອຍວ່າກັນວ່າຊິຈັ່ງໃດ ໝັ້ນກັນບໍ່ ຫຼືວ່າເປັນສາມີພັນລະຍາກັນເນາະ. ຄືນ້ອງຕ້ອງມີຄວາມໝັ້ນໃຈໃນຕົວເພິ່ນກ່ອນເນາະ. ໂດຍ ຖ້າເກີດວ່າໄດ້ສ້າງຄອບຄົວເນາະ ແລະເພິ່ນຢາກໄດ້ນ້ອງໄປຢູ່ເຮືອນເພິ່ນນຳນີ້ ຫຼືວ່າອອກໄປຢູ່ເຮືອນຫຼັງໃໝ່ນີ້ ນ້ອງອອກໄປໄດ້ບໍ່? ອອກໄປບໍ່ໄດ້ ເພາະວ່າຢູ່ກັບແມ່ສອງຄົນ ເປັນຄົນຢູ່ນຳແມ່. ເອົາ ອ້າຍໄປໃສ? ອ້າຍໄດ້ໃສ? ອ້າຍຢູ່ໄທ. ອ້າຍຢູ່ໄທ. ໂອ້ ຄືໃນປັດຈຸບັນນີ້ ຫຼືວ່າທຸກມື້ນີ້ ຄືນ້ອງຢູ່ກັບແມ່ສອງຄົນບໍ່? ໂດຍ. ຂໍອະນຸຍາດນຳ ພໍ່ໄດ້ໃສນ້ອງລະ? ແຍກທາງກັນ. ໂອ້ ພໍ່ກັບແມ່ເພິ່ນແຍກທາງກັນ. ໂດຍ ໂດຍໆ ທຸກຄົນເນາະ ກໍສະແດງວ່າໃນອະນາຄົດນີ້ ຄືນ້ອງຕ້ອງຢູ່ນຳແມ່ແມ່ນບໍ່ນີ້? ຖ້າເກີດວ່າມີສາມີກໍຕ້ອງໄດ້ມາຢູ່ພີ້ແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ຖ້າເກີດວ່າຄົນທີ່ນ້ອງລົມ ເພິ່ນບໍ່ສະດວກທີ່ຈະມາຢູ່ນີ້ເປັນຫຼັກເລີຍ ແຕ່ເພິ່ນຊິຂໍແບບວ່າທ່ຽວໄປທ່ຽວມານີ້ ນ້ອງຊິໂອເຄຢູ່ບໍ່? ຄັນວ່າທ່ຽວໄປທ່ຽວມາກໍໄດ້. ໄດ້ຢູ່ແມ່ນບໍ່? ແຕ່ຄືນ້ອງນັ້ນກໍທ່ຽວໄປບ້ານເພິ່ນກໍໄດ້ຢູ່ເນາະ. ໂດຍ ໂດຍ ແລ້ວຢູ່ເຮືອນນີ້ມີອາຊີບເຮັດຫຍັງເປັນຫຼັກໆຢູ່ບໍ່? ກໍບໍ່. ເຮັດໄຮ່ເຮັດນາບໍ່ແຕ່ລະປີ? ແມ່ກໍເປັນກຳມະກອນຢູ່. ເຮັດນາຢູ່ບໍ່ແຕ່ລະປີ? ບໍ່ໄດ້ເຮັດ ເພາະວ່າຢູ່ກັບແມ່ສອງຄົນ. ໂອ້ ແຕ່ວ່ານາມີຢູ່ບໍ່? ໂດຍ. ສະແດງວ່າຂາດແຕ່ຜູ້ພາເຮັດເນາະ. ໂດຍ. ໂອ້ ເອົາ ແລ້ວເຂົ້າເດ້ນ້ອງລະ? ຊື້ເອົາແຕ່ລະເດືອນ. ເງິນເດືອນນ້ອງນີ້ບໍ່ຊື້? ໂດຍ. ໂອ້ ຄືລາຍຈ່າຍ ບໍ່ວ່າຊິເປັນຊື້ຫຍັງກໍຢ່າ ພາຍໃນເຮືອນຄືນ້ອງເປັນຜູ້ຈັດການບໍ່? ໂດຍ. ໂອ້ ເອົາ ເງິນເດືອນຫຼາຍປານໃດນ້ອງເຮັດງານເພິ່ນ? 3 ລ້ານປາຍ. ເດືອນໜຶ່ງ 3 ລ້ານປາຍ. ໂອ້ ການໄປການມາເປັນແນວໃດ? ລົດຮັບສົ່ງບໍ່? ໂດຍ ມີລົດຮັບສົ່ງ. ກິນໄດ້ຊະ? ກິນກະຖືເຂົ້າແຕ່ເຮືອນໄປ ເພາະວ່າເພິ່ນບໍ່ມີເຂົ້າ. ອາຫານເຮົາຕ້ອງຊື້ເອງບໍ່? ໂດຍ. ໂອ້ ມື້ໜຶ່ງນ້ອງກິນເບິດຫຼາຍປານໃດ? 50. 50 ເນາະ ກໍຖືວ່າທຳມະດາຢູ່ທຸກຄົນເນາະ 50. ບາງຄົນ ຜູ້ສາວແບບຊີ້ເນາະ ບາງຄົນກໍມື້ລະແສນສອງແສນເນາະ. ເປັນໃດຖານະຄອບຄົວຂອງນ້ອງປັດຈຸບັນນີ້? ພໍມີພໍກິນ. ພໍຢູ່ພໍກິນບໍ່? ໂດຍ. ບໍ່ໄດ້ມີຫຍັງຂາດເຂີນຫຍັງບໍ່? ມີແດ່. ມີແດ່ ມີຫຍັງແດ່ນ້ອງລະ ລອງເວົ້າໃຫ້ຟັງໄດ້ບໍ່? ຈັ່ງໃດ? ຜູ້ຊາຍ. ຮະ? ຫຼືວ່າຍັງເວົ້າບໍ່ໄດ້ບໍ່? ໂດຍ. ອ່ະ ກໍບໍ່ເປັນຫຍັງເນາະ ກໍມີແຕ່ວ່າຖ້າວ່ານ້ອງໄດ້ມີແຟນເນາະ ຫຼືວ່າມີຄົນມາລົມ ເພິ່ນຖາມກໍຈັ່ງຄ່ອຍບອກເພິ່ນເອົາເນາະ. ໂດຍ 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 ແລະໃນການທີ່ນ້ອງເອົາມາເປີດໃຈເນາະ ຄືເພິ່ນເຫັນນ້ອງເປັນຄັ້ງແລກ ແຕ່ວ່າເພິ່ນຢາກມາຫານ້ອງຢູ່ເຮືອນຢູ່ຊານນີ້ ກໍຊິໄດ້ຢູ່ບໍ່? ໄດ້. ສະດວກຢູ່ເນາະ. ໂດຍ. ເປັນສາວໂຮງງານນີ້ກໍຊິມີເວລາລົມຜູ້ບ່າວຢູ່ບໍ່? ມີເວລາຕອນແລງເລີກວຽກ. ນ້ອງເລີກງານຈັກໂມງ? 5 ໂມງ. 5 ໂມງ ບໍ່ມີໂອທີບໍ່ງານນີ້? ບາງມື້ກໍມີ ບາງມື້ກໍບໍ່ໄດ້ມີ. ອໍ ແລ້ວແຕ່ບາງມື້ເນາະ. ໂດຍ. ກໍຊິພໍມີເວລາຢູ່. ມີມື້ພັກໃຫ້ບໍ່? ພັກວັນທິດ. ຄືມື້ນີ້ກໍຄືພັກແມ່ນບໍ່ມື້ນີ້? ໂອ້ ເດືອນໜຶ່ງຊິພັກທຸກວັນອາທິດແມ່ນບໍ່? ໂດຍ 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 ທຸກຄົນເນາະ ກໍເປັນສາວໂຮງງານ ໂດຍ ກໍເວລາຄຸຍນີ້ກໍຄ່ອນຂ້າງໜ້ອຍແດ່ຈັກໜ້ອຍທຸກຄົນເນາະ. ທຸກຄົນ ແລະນ້ອງເດຊະ ແບບການທີ່ອອກມາເປີດໃຈນີ້ ມີບໍ່ເປົ້າໝາຍແບບວ່າມັກຜູ້ຊາຍແບບໃດຫັ້ນນະ? ບໍ່ມີເປົ້າໝາຍ. ບໍ່ມີແມ່ນບໍ່? ໂດຍ. ບໍ່ມີແບບໃນສະເປັກທີ່ມັກເລີຍແມ່ນບໍ່? ໂດຍ. ໂອ້ ຖ້າແບບວ່າຜູ້ໃດທີ່ເຂົ້າມາລົມເນາະ ຖ້າລົມກັນເຂົ້າອົກເຂົ້າໃຈ ກໍຄືສາມາດແບບຄົບຫາກັນໄດ້ເນາະ. ບໍ່ໄດ້ຈຳກັດເລືອກທີ່ວ່າ ເພິ່ນຕ້ອງໜ້າຕາດີ ຕ້ອງຫຼໍ່ ຕ້ອງລວຍຊີ້ນະ. ໂອ້ ໂດຍ ທຸກຄົນເນາະ ກໍຄືຊິໄດ້ໄວຢູ່ດອກເນາະ ຖ້າແບບນີ້. ໂດຍ ໂດຍ ທຸກຄົນເນາະ ກໍຄືວຽກງານເຮືອນຊານນີ້ ຄືນ້ອງເປັນຜູ້ຈັດການບໍ່? ນ້ອງເຮັດເປັນເບິດບໍ່? ແບບໜຶ້ງເຂົ້າ ເຮັດຢູ່ເຮັດກິນນີ້ນະ. ຂໍອະນຸຍາດຖາມ ທາງແມ່ເພິ່ນອາຍຸຫຼາຍປານໃດນະ? 49. 49. ໂດຍ. ໂອ້ ໂດຍ ໂດຍ ທຸກຄົນເນາະ ຄືນ້ອງນີ້ໄປເຮັດງານທຸກມື້ທຸກມື້ຊີ້ນະ ນ້ຳໜັກຫຼາຍປານໃດນີ້? 48. 48. ຄວາມສູງເດນ້ອງລະ? 160. ຄວາມສູງ 160 ເນາະ. ນ້ຳໜັກ 48 ຄວາມສູງ 160 ທຸກຄົນ. ທຸກຄົນເນາະ ກໍຝາກເນາະ ທຸກຄົນເນາະ ໜຸ່ມໂສດເຮົາ ບໍ່ວ່າຊິເປັນໜຸ່ມໄທ ໜຸ່ມລາວ ຫຼືໜຸ່ມທາງໃດກໍແລ້ວແຕ່ເນາະ ຄືນ້ອງເພິ່ນອອກມາເປີດໃຈໃນມື້ນີ້ ເພິ່ນກໍຢາກ ຫຼືວ່າຄວາມຫວັງເນາະ ກໍຄືຢາກໄດ້ຜູ້ມາພາເຮົາສ້າງເນາະ. ໂດຍ. ພາສ້າງພາສາ ເພິ່ນບໍ່ໄດ້ຈຳກັດ ຫຼືບໍ່ໄດ້ເລືອກວ່າເພິ່ນ ຜູ້ທີ່ຊິເຂົ້າມານີ້ຊິໜ້າຕາດີບໍ່ ຫຼືວ່າຊິຫຼໍ່ຊິລວຍຫຍັງກໍແລ້ວແຕ່ ເພິ່ນຂໍແຕ່ວ່າຄົນທີ່ເຂົ້າມາຄຸຍແລ້ວ ເຮັດໃຫ້ທັງສອງຝ່າຍນີ້ເພິ່ງໃຈກັນເນາະ ເພິ່ງພໍໃຈກັນຫັ້ນແຫຼະທຸກຄົນ. ແຕ່ລະມື້ ຫຼືວ່າທຸກໆວັນອາທິດ ນ້ອງກໍໄດ້ໄປຫຼິ້ນໄປທ່ຽວທາງໃດບໍ່? ບາງເທື່ອກໍຢູ່ເຮືອນ ບາງເທື່ອກໍມາຫຼິ້ນນຳໝູ່. ຫຼິ້ນນຳໝູ່ ຄືເຮືອນຫຼັງນີ້ແມ່ນບໍ່? ໂດຍ. ໂອ້ ເອົາ ບ້ານນ້ອງຢູ່ໄກບໍ່ຈາກນີ້? ຢູ່ແຖວເຂດເຊໂນ. ແຖວເຂດເຊໂນ. ໂອ້ ເຮັດງານນຳກັນບໍ່ກັບໝູ່ນີ້? ເຮັດຄົນລະບ່ອນ. ເຮັດຄົນລະບ່ອນ. ຮູ້ຈັກກັນໄດ້ຈັ່ງໃດ? ແຕ່ ສະໄໝຮຽນ. ໂດຍ. ໂອ້ ໝູ່ສະໄໝຮຽນ ແຕ່ວ່າເຮັດງານຄົນລະບ່ອນ. ໂດຍ ທຸກໆວັນອາທິດໄດ້ຊິມາຫາກັນຢູ່ນີ້ບໍ່? ໂດຍ. ຄືຫຼິ້ນຢູ່ໃນເຮືອນນີ້ ບໍ່ໄດ້ຊວນໄປໃສຕໍ່ບໍ່? ພາກັນນັ່ງຫຼິ້ນ ຊຸມກິນໃສ່ນຳກັນ. ໂອ້ ໄປເຮັດງານ ບໍ່ມີຜູ້ຊາຍບໍ່ໃນໂຮງງານ? ບໍ່. ມີແຕ່ຜູ້ຍິງ. ຜູ້ຊາຍກໍບໍ່ຫຼາຍ ສ່ວນຫຼາຍຜູ້ຍິງ. ໄວລຸ້ນນຳບ້ານທາງເຂດເຊໂນ ຄືບ່າວຄືຫຼາຍ ບໍ່ມີ ບໍ່ມັກບໍ່? ບໍ່ມັກ. ໃນໃຈຖ້າຢາກມີແຟນ ຢາກມີຄົນແຖວໃກ້ຫັ້ນບໍ່ ຫຼືຢາກມີແຖວໄກ? ໃກ້ໆໄດ້ເບິດ. ໃກ້ໆໄດ້ເບິດບໍ່? ໂດຍ. ຖ້າເກີດວ່າຜູ້ບ່າວແນວເຊໂນເຫັນນ້ອງເປີດໃຈ ເພິ່ນມາຈີບນີ້ຊິໄດ້ບໍ່ນີ້? ໄດ້ ໄດ້ເນາະ. ໂດຍ. ມັກບໍ່ຜູ້ບ່າວແຖວເມືອງນອກ ແຖວອາເມລິການີ້? ກໍມັກ. ຢາກລອງລົມເບິ່ງບໍ່? ໂດຍ. ກໍຄືເພິ່ນນີ້ອາດຈະເປັນຄົນລາວເຮົາ ຫຼືວ່າອາດຈະເປັນຄົນໄທ ແຕ່ວ່າໄປເຮັດງານຢູ່ເມືອງນອກ ຢູ່ອາເມລິກາຊີ້ນະ ແຕ່ເພິ່ນອາດຈະອາຍຸຫຼາຍເດ້. ໂດຍ. ຍົກຕົວຢ່າງ ອ້າຍຍົກຂຶ້ນມາ 65 ປີນີ້ ນ້ອງຊິລົມໄດ້ບໍ່? ລົມໄດ້. ລົມໄດ້ແມ່ນບໍ່? ໂດຍ. ບໍ່ຕິເພິ່ນເນາະ? ບໍ່ຢ້ານໝູ່ແຊວບໍ່? ລົມຜູ້ບ່າວອາຍຸຫຼາຍແທ້ຊີ້ນະ. ບໍ່ເປັນຫຍັງເນາະ ໝູ່ຈະແຊວກະເລື່ອງຂອງໝູ່ເນາະ. ອັນນີ້ເຮົາເລື່ອງສະເປັກເຮົາບໍ່ ຫຼືວ່າແບບເຮົາຢາກລົມເນາະ? ໂດຍ ທຸກຄົນເນາະ ຄືເພິ່ນນີ້ກໍບໍ່ໄດ້ເລືອກ ບໍ່ໄດ້ຈຳກັດ ຄືວ່າຫັ້ນແຫຼະ. ກໍມີແຕ່ວ່າໃຫ້ໜຸ່ມໆເນາະ ເຂົ້າມາລົມກັບນ້ອງເບິ່ງ. ປົກກະຕິນ້ອງເປັນຄົນແບບນີ້ບໍ່? ເປັນຄົນເວົ້າແບບສຽງຄ່ອຍໆຈັ່ງຊີ້ບໍ່ ຫຼືວ່າແນວໃດ? ຄົນແບບນີ້. ຄົນແບບນີ້. ໂດຍ. ເວົ້າສຽງດັງບໍ່ໄດ້ບໍ່? ເວົ້າໄດ້ເທື່ອ. ບາງເທື່ອບໍ່? ເວົ້າດັງແຕ່ເວລາຮ້າຍບໍ່? ໂດຍ ທຸກຄົນເນາະ ກໍຄືນ້ອງເພິ່ນກໍເປັນຄົນທີ່ເວົ້າແບບສຽງເບົາເນາະ ທຸກຄົນເນາະ. ໂດຍ. ຖ້າເກີດວ່າໜຸ່ມໆຄົນໃດຟັງບາງຄຳອາດຈະບໍ່ໄດ້ຍິນ ກໍຕ້ອງຂໍໂທດຂໍອະໄພນຳເນາະ. ໜຶ່ງມາເຮົາກໍບໍ່ໄດ້ມີໄມຫັ້ນນະ ກໍຄືນ້ອງເພິ່ນກໍເປັນຄົນແບບນີ້ ເວົ້າຄ່ອຍແບບນີ້ເນາະ. ຖ້າວ່າຢາກຮູ້ຫຍັງເລື່ອງລາວກັບນ້ອງເພິ່ນເນາະ ຢາກຮູ້ລາຍລະອຽດກໍທັກຄຸຍກັບນ້ອງເນາະ. ວ່າແຕ່ທາງຕິດຕໍ່ນ້ອງມີຫຍັງແດ່ນີ້? ທາງລາຍ. ມີແຕ່ລາຍບໍ່? ໂດຍ. ແບບເຟສ ແບບວັອດແອັບນີ້ບໍ່ມີບໍ່? ວັອດແອັບກໍມີ. ວັອດແອັບກໍມີຢູ່. ໂດຍ. ໂອເຄເນາະ ກະມາລຸ້ນກັນວ່າຊິໄດ້ຜູ້ບ່າວທາງໃດເນາະ ວ່າຊິເປັນທາງລາຍບໍ່ ຫຼືວ່າວັອດແອັບບໍ່ເນາະ. ໂດຍ ທຸກຄົນເນາະ ມີແຕ່ວ່າຝາກໜຸ່ມໆນັ້ນເນາະ ເຂົ້າມາໂອ້ລົມກັບນ້ອງເພິ່ນເບິ່ງ ຊິໄດ້ຮູ້ວ່າການທີ່ນ້ອງເພິ່ນອອກມາເປີດໃຈນີ້ ເພິ່ນຕ້ອງການຄູ່ແທ້ບໍ່ ຫຼືວ່າຕ້ອງການລົມແກ້ເຫງົາຊື່ໆບໍ່ເນາະ ກະຊິໄດ້ຮູ້ນຳກັນທຸກຄົນເນາະ. ໂອເຄເນາະ ເຮົາກະຊິບໍ່ເວົ້າຫຍັງຫຼາຍທຸກຄົນເນາະ ກະໂດຍ ສະບາຍດີນ້ອງຫຼ້າ.